ະບາຍດີນັກສຶກສາທຸກຄົນເນາະ. ສຳລັບວິຊາເທຄວັນໂດຂອງພວກເຮົາໃນຊົ່ວໂມງນີ້ ເຮົາຈະມາຮຽນການຟ້ອນພູມເສ 2 ເຊິ່ງພູມເສ 2 ນັ້ນ ພາສາເກົາຫຼີເອີ້ນເທກຶອີຈັງເນາະ ອີຈັງ ເຊິ່ງວ່າຈະເປັນການຕໍ່ຍອດຈາກພູມເສ 1 ຂອງພວກເຮົາ. ເຊິ່ງວ່າຈະເປັນແນວໃດນັ້ນ ພວກເຮົາມາເບິ່ງການປະຕິບັດຂອງພູມເສ 2 ກັນ. ສະເດັດ ຍັງແງະ ຈຸນບີ ເທກຶອີຈັງ ຊີຈັກ. ເຮັດ ແງະ.